ໃນວັນທີ 8 ພຶດສະພາ 2025 ກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ໄດ້ຈັດກອງປະຊຸມສະໄໝສາມັນຄັ້ງທີ 21 ຂອງຄະນະກຳມະການບໍລິຫານອຸທິຍານແຫ່ງຊາດນາກາຍນ້ຳເທີນຂຶ້ນ ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທັງເປັນປະທານຄະນະກຳມະການບໍລິຫານອຸທິຍານແຫ່ງຊາດນາກາຍນ້ຳເທີນ, ຊຶ່ງມີທ່ານຮອງເຈົ້າແຂວງ ແຂວງບໍລິຄຳໄຊ ແລະ ແຂວງຄຳມ່ວນ, ທ່ານຫົວໜ້າກົມ, ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ທ່ານເຈົ້າເມືອງ, ຄະນະກຳມະການບໍລິຫານ, ຂະແໜງການທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ສີທາດ ພິມມະຈັນ ຫົວໜ້າກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ໄດ້ລາຍງານໃຫ້ຮູ້ວ່າ ອຸທິຍານແຫ່ງຊາດນາກາຍນ້ຳເທີນ ມີເນື້ອທີ່ທັງໝົດ 427,770 ເຮັກຕາ, ກວມເອົາສອງແຂວງຄື ແຂວງຄຳມ່ວນ ແລະ ແຂວງບໍລິຄຳໄຊ, ມີປ່າໄມ້ປົກຫຸ້ມ 86 ສ່ວນຮ້ອຍ, ປະກອບມີສັດປ່າທັງໝົດຫ້າຊະນິດພັນ, ໃນນີ້ 92 ຊະນິດພັນລ້ຽງລູກດ້ວຍນ້ຳນົມ, 29 ຊະນິດພັນເລືອຄານ, 25 ຊະນິດພັນເຄິ່ງບົກເຄິ່ງນ້ຳ, 403 ຊະນິດພັນນົກ ແລະ 69 ຊະນິດພັນປາ. ປະຊາຊົນຍັງທຸກຍາກ, ອີງໃສ່ການເຮັດກະສິກຳແບບທຳມະຊາດ, ລ່າສັດເພື່ອກິນ ແລະ ເກັບເຄື່ອງປ່າຂອງດົງ. ໄພຂົ່ມຂູ່ສ່ວນໃຫຍ່ແມ່ນການຕັດໄມ້ທຳລາຍປ່າ, ລ່າສັດປ່າ, ສັດນ້ຳຜິດກົດໝາຍ, ເກັບເຄື່ອງປ່າຂອງດົງຜິດກົດໝາຍ, ການເຂົ້າປ່າສະຫງວນທີ່ຜິດລະບຽບກົດໝາຍ. ເປົ້າໝາຍໃນການຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ 2022 ເຖິງ 2026 ຫຼຸດຜ່ອນໄພຂົ່ມຂູ່ໃຫ້ໄດ້ 40 ສ່ວນຮ້ອຍ, ຍົກສູງຊີວິດການເປັນຢູ່ໃຫ້ດີຂຶ້ນ ແລະ ຮັກສາປ່າປົກຫຸ້ມໃຫ້ໄດ້ 86 ສ່ວນຮ້ອຍ. ນອກຈາກນີ້, ໃນທີ່ປະຊຸມໄດ້ຍົກໃຫ້ເຫັນຜົນງານອັນພົ້ນເດັ່ນ, ບັນດາຂໍ້ຄົງຄ້າງ ແລະ ປາກົດການຫຍໍ້ທໍ້ຕ່າງໆ ທີ່ເປັນສາເຫດເຮັດໃຫ້ຊັບພະຍາກອນປ່າໄມ້ ແລະ ທີ່ດິນປ່າໄມ້ໃນເຂດດັ່ງກ່າວຖືກບຸກລຸກ, ຈັບຈອງ ແລະ ທຳລາຍຢ່າງຕໍ່ເນື່ອງ. ຫຼັງຈາກນັ້ນ, ຜູ້ແທນກອງປະຊຸມກໍໄດ້ພ້ອມກັນສົນທະນາ, ປະກອບຄຳຄິດເຫັນຢ່າງສ້າງສັນ ແລະ ກົງໄປກົງມາ, ແນໃສ່ການແກ້ໄຂບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສະພາບປັດຈຸບັນ, ເພື່ອເປັນແນວທາງໃນການກຳນົດທິດທາງແຜນການ ແລະ ມາດຕະການແກ້ໄຂໃນຕໍ່ໜ້າ ໃຫ້ຖືກຕ້ອງກັບສະພາບຄວາມເປັນຈິງໃນທ້ອງຖິ່ນ, ເພື່ອເຮັດໃຫ້ວຽກງານການຄຸ້ມຄອງ, ປົກປັກຮັກສາອຸທິຍານແຫ່ງຊາດນາກາຍນ້ຳເທີນ ໃຫ້ມີປະສິດທິພາບ ແລະ ສາມາດຈັດຕັ້ງປະຕິບັດໃຫ້ມີປະສິດທິຜົນ. ໃນຕອນທ້າຍຂອງກອງປະຊຸມ, ທ່ານປະທານໄດ້ມີຄຳເຫັນແລກປ່ຽນບາງຈຸດ ເພື່ອເປັນແນວທາງໃນການຈັດຕັ້ງປະຕິບັດຄືດັ່ງນີ້. ໜຶ່ງ, ໃຫ້ຈັດສັນງົບປະມານເຂົ້າໃສ່ວຽກງານປັບປຸງຊີວິດການເປັນຢູ່ຂອງປະຊາຊົນທີ່ອາໄສຢູ່ໃນ ແລະ ອ້ອມຮອບເຂດອຸທິຍານແຫ່ງຊາດເປັນສ່ວນໃຫຍ່. ສອງ, ມອບໃຫ້ກົມປ່າໄມ້ເປັນໃຈກາງ ສົມທົບກັບກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ແລະ ພາກສ່ວນທີ່ກ່ຽວຂ້ອງທັງສູນກາງ ແລະ ທ້ອງຖິ່ນ ເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 20 ທັບ ນຍ ລົງວັນທີ 5 ພະຈິກ 2024 ໃຫ້ປາກົດຜົນເປັນຈິງ, ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອກະກຽມສະເໜີອຸທິຍານແຫ່ງຊາດນາກາຍນ້ຳເທີນ ເຂົ້າໃນບັນຊີລໍຖ້າພິຈາລະນາເປັນມໍລະດົກໂລກ. ສາມ, ໃຫ້ກົມປ່າໄມ້ ແລະ ກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ສືບຕໍ່ຄົ້ນຄວ້າສ້າງກົນໄກປະສານງານ, ກົນໄກດ້ານການເງິນ ແລະ ວິທີການອື່ນໆ ເພື່ອສ້າງແຮງຈູງໃຈແກ່ປະຊາຊົນທີ່ອາໄສຢູ່ໃນ ແລະ ອ້ອມຂ້າງເຂດປ່າສະຫງວນ ໃຫ້ເຂົ້າມາມີສ່ວນຮ່ວມ. ສີ່, ໃຫ້ກົມປ່າໄມ້, ກົມຈັດຕັ້ງ ແລະ ພະນັກງານ ແລະ ພາກສ່ວນທີ່ກ່ຽວຂ້ອງ ປະສານສົມທົບ, ຕິດຕາມ, ກວດກາ ແລະ ປັບປຸງຄືນໂຄງປະກອບສ້າງດ້ານບຸກຄະລາກອນຂອງກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ໃຫ້ມີປະສິດທິພາບ, ຮັບປະກັນໄດ້ທັງຄຸນນະພາບ ແລະ ປະລິມານ. ຫ້າ, ສະເໜີໃຫ້ອົງການປົກຄອງຂັ້ນທ້ອງຖິ່ນສືບຕໍ່ກວດກາ, ຕິດຕາມ ແລະ ຊຸກຍູ້ສະໜັບສະໜູນກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ໃນການຈັດຕັ້ງປະຕິບັດວຽກງານຄຸ້ມຄອງ, ປົກປັກຮັກສາຊັບພະຍາກອນທຳມະຊາດ, ຊີວະນານາພັນ ແລະ ການພັດທະນາປັບປຸງຊີວິດການເປັນຢູ່ ຄຽງຄູ່ກັບການອະນຸລັກ ແລະ ວຽກງານຕ່າງໆທີ່ກ່ຽວຂ້ອງ ໃຫ້ເປັນລະບົບ ແລະ ເປັນປົກກະຕິ ເພື່ອສ້າງອຸທິຍານແຫ່ງຊາດດັ່ງກ່າວເປັນຕົວແບບໃນການຄຸ້ມຄອງ, ປົກປັກຮັກສາປ່າໄມ້ ແລະ ຊີວະນານາພັນຢ່າງມີປະສິດທິພາບ ຕາມທິດສີຂຽວ ແລະ ພັດທະນາແບບຍືນຍົງ.